ໃນວັນທີ 26 ມີນາ 2025 ພະນະທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໄດ້ຢ້ຽມຢາມເຮັດວຽກຢູ່ແຂວງຊຽງຂວາງ ແລະ ວາງພວງມາລາຢູ່ອະນຸສາວະລີຮ່ວມສຳພັນສູ້ຮົບລາວ-ຫວຽດນາມ, ຈູດທູບກາບໄຫວ້ຢູ່ຫໍບູຊານັກຮົບປະຕິວັດຫວຽດນາມ-ລາວ ແລະ ໄດ້ເຂົ້າພົບປະທ່ານ ບຸນຈັນ ສີວົງພັນ ເຈົ້າແຂວງແຂວງຊຽງຂວາງ ພ້ອມດ້ວຍຄະນະ ທີ່ຫ້ອງວ່າການແຂວງ, ເຊິ່ງພະນະທ່ານ ຫງວຽນ ມິງເຕີມ ເອກອັກຄະລັດຖະທູດ ສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ ໄດ້ກ່າວຈຸດປະສົງຂອງການມາຢ້ຽມຢາມຄັ້ງນີ້ ແມ່ນໄດ້ເຄື່ອນໄຫວຕາມພາລະບົດບາດຂອງຕົນ ເພື່ອສົ່ງເສີມການຮ່ວມມືຫວຽດນາມ-ລາວ, ລາວ-ຫວຽດນາມ ໃຫ້ກວ້າງຂວາງເຂົ້າສູ່ລວງເລິກຮອບດ້ານ, ເພີ່ມພູນຄູນສ້າງຄວາມສາມັກຄີພິເສດ ຊ່ວຍເຫຼືອເຊິ່ງກັນແລະກັນ ມາແຕ່ບູຮານະການ ເຖິງປັດຈຸບັນ. ການຢ້ຽມຢາມ ແລະ ເຮັດວຽກໃນຄັ້ງນີ້, ທາງສາທາລະນະລັດສັງຄົມນິຍົມຫວຽດນາມ ຈະຈັດຝຶກອົບຮົມໃຫ້ບັນດາເລຂາພັກເມືອງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງຈະໄດ້ຝຶກອົບຮົມໄລຍະສັ້ນ ເປັນຕົ້ນແມ່ນ ວຽກງານໂຄສະນາ, ຂ່າວສານ, ກວດກາ, ການພົວພັນຮ່ວມມື ແລະ ອື່ນໆ, ຍົກສູງການຮ່ວມມືວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕ້ານອາຊະຍາກຳຂ້າມຊາດ, ຢາເສບຕິດ, ຊຸກຍູ້ນັກທຸລະກິດຊາວຫວຽດນາມ ເຂົ້າມາລົງທຶນຢູ່ລາວ ກໍຄືແຂວງຊຽງຂວາງ. ໂອກາດນີ້ ທ່ານ ບຸນຈັນ ສີວົງພັນ ເຈົ້າແຂວງແຂວງຊຽງຂວາງ ໄດ້ສະແດງຄວາມຊົມເຊີຍ ແລະ ສະແດງຄວາມຍິນດີໃນການຮັບໜ້າທີ່ໃໝ່ອັນມີກຽດຂອງພະນະທ່ານ ຫງວຽນ ມິງເຕີມ. ພ້ອມດຽວກັນນີ້, ທ່ານກໍໄດ້ລາຍງານການພັດທະນາເສດຖະກິດສັງຄົມຂອງແຂວງ, ການກະກຽມ ແລະ ດຳເນີນກອງປະຊຸມໃຫຍ່ສຳຄັນຂອງພັກ, ການພົວພັນຮ່ວມມືກັບບັນດາແຂວງແຮກສ່ຽວຂອງສາທາລະນະລັດສັງຄົມນິຍົມຫວຽດນາມ, ສືບຕໍ່ຊຸກຍູ້ສົ່ງເສີມໃຫ້ການຮ່ວມມືກັບນັກລົງທຶນຊາວຫວຽດນາມທີ່ມາລົງທຶນຢູ່ແຂວງຊຽງຂວາງ. ໂອກາດດຽວກັນ, ຄະນະພະນະທ່ານເອກອັກຄະລັດຖະທູດ ຍັງໄດ້ເຮັດວຽກກັບການນຳແຂວງຊຽງຂວາງ ເພື່ອເກັບກຳຂໍ້ມູນໃນການພົວພັນຮ່ວມມືຊ່ວຍເຫຼືອໃນຕໍ່ໜ້າ ເປັນຕົ້ນເສັ້ນທາງ, ພັດທະນາກຸ່ມບ້ານ, ພື້ນຖານໂຄງລ່າງ ແລະ ພັດທະນາຊັບພະຍາກອນມະນຸດ. ຄະນະຜູ້ແທນຍັງໄດ້ໄປຢ້ຽມຢາມໂຮງຮຽນພອນສະຫວັນ ເຊິ່ງແມ່ນທຶນການຊ່ວຍເຫຼືອລ້າຈາກລັດຖະບານ ແລະ ປະຊາຊົນຫວຽດນາມ.